ບໍ່? ມັນວ່າສຳມະນາ ສຳມະນາ ແຕ່ມັນເອົາຄົນໄປຂ້າ ມັນສຳມະນາຂ້າຄົນ ຂ້າຄົນຕອນວ່າສັນຕິພາບ ຂ້າຄົນຕອນວ່າຕົກລົງກັນແລ້ວ ກິນນ້ຳສາບານກັນແລ້ວ. ໃນໂລກນີ້ ສະເລີຍເສິກເຂົາຈັບໄປ ເຂົາກໍບໍ່ໄດ້ຂ້າ. ທະຫານເລັກທະຫານນ້ອຍບໍ່ແມ່ນຄວາມຜິດ. ທະຫານເລັກທະຫານນ້ອຍ ປະຊາຊົນບໍ່ໄດ້ມີຄວາມຜິດທາງການເມືອງ ເພາະວ່າສົງຄາມຄືສົງຄາມ. ແຕ່ມັນຂ້າຄົນແມ່ນສັນຕິພາບແລ້ວ ບໍ່ມີໃນໂລກນີ້. ໃນໂລກນີ້ເຂົາບໍ່ເຮັດ. ລາວແດງເຊັນສັນຍາສັນຕິພາບລວມລາວແລ້ວ ເອົາຄົນໄປຂ້າ. ບັກທອງລຸນ ບັກສອນໄຊ ບັກຄຳໄຕ ບັກບຸນຍັງ ບັກໜູຮັກ ບັກສົມສະຫວາດ ເລັ່ງສະຫວັດ ບັກຈູມມະລີ ບັກສີສະຫວາດ ແກ້ວບຸນພັນ ບັກສະໝານ ວິຍະເກດ ເປັນຄາດຕະກອນເບິດຄົນພວກນີ້. ກົດໝາຍໂລກກໍຜິດ. ສັນຍາສັນຕິພາບຕົກລົງກິນນ້ຳສາບານຄ້ຳປະກັນແລ້ວວ່າຈະປອດໄພ, ແຕ່ຍັງເອົາໄປຂ້າຈົນກ້ຽງ. ຄົນລາວຕາຍຈົນກ້ຽງ, ຄົນມີຄວາມຮູ້ຄວາມຫຼັກຕາຍຈົນກ້ຽງຂ້ອນປະເທດ, ໜີມາເປັນອົບພະຍົບ. ໃນຕອນນີ້ຊິມາລຸກລານເຮົາອີກ. ຂ້າພະເຈົ້າຈຶ່ງປະກາດສູ້ມັນເຖິງທີ່ສຸດຢູ່ໃນນີ້. ບັກພູໂຂງ ສະຖານທູດລາວຢູ່ໃນວໍຊິງຕັນ, ມຶງຈຳເອົາໄວ້. ມຶງຄິດວ່າມຶງເວົ້ານຳລັດຖະບານການາດາໄດ້ແລ້ວ, ມຶງຊິມາຂົ່ມເຫງຄົນລາວໃນການາດາ. ກູເປັນແຄນາດຽນເດີ, ກູບໍ່ແມ່ນລາວຫົວຂອດຄືມຶງເດີ. ໃຫ້ມຶງເຂົ້າໃຈເດີ, ກູເປັນລາວແຄນາດຽນເດີ, ກູມີສິດເທົ່າກັບຄົນການາດາເດີ. ມຶງຈຳເອົາໄວ້ ບັກພູໂຂງ, ມຶງຈຳເອົາໄວ້, ມຶງຢ່າມາເຊືອກຊຶມ, ມຶງຢ່າມາເຜີຍແຜ່, ມຶງຢ່າມາອ່ອຍ, ມຶງຢ່າມາແຊກແຊງ, ມຶງຢ່າສົ່ງຜູ້ນັ້ນມາ, ມຶງຢ່າສົ່ງຜູ້ນີ້ມາ, ກູຈັດການໄດ້ເບິດ, ກູຊິບອກໃຫ້. ກົດໝາຍຢູ່ປະເທດນີ້ເຂົາຈະບໍ່ໄວ້ໜ້າສູ, ເຂົາຈະບໍ່ໄວ້ໜ້າສູ. ຜູ້ໃດເຮັດວຽກລັບ, ຂ້າພະເຈົ້າກໍໝາຍໄວ້ເບິດແລ້ວ. ມັນຄິດວ່າມັນລອດໃດ໋, ມັນຄິດວ່າມັນສະຫຼາດໃດ໋, ມັນຄິດວ່າມັນເກັ່ງໃດ໋. ແຕ່ວ່າການາດານີ້ເຂົາມີກົດໝາຍເດີ. ເລື່ອງ abuse ນີ້ນະ, ເລື່ອງຫຼອກລວງນີ້ນະ, ເລື່ອງເລ່ຫຼ່ຽມນີ້ນະ, ເຂົາຈະບໍ່ອະໄພເດີ. ການາດານີ້ເຂົາບອກເລີຍເດີ. ຂ້າພະເຈົ້າຄອນແທັກລັດຖະບານໄວ້ເບິດແລ້ວເດີ ເລື່ອງນີ້ເດີ. ໃຫ້ມັນເອົາໂລດ, ໃຫ້ມັນເອົາໂລດ. ເວລາຖືກມາແລ້ວມັນຊິນ້ຳຕາຍ້ອຍສະໆ ພີ່ນ້ອງ. ມັນຊິນ້ຳຕາຍ້ອຍສະໆ. ໃຫ້ຈຳເອົາໄວ້. ມັນຊິນ້ຳຕາຍ້ອຍສະໆ ພີ່ນ້ອງ. ຜູ້ໃດກະຢ່າ, ຜູ້ໃດຂີ້ຄົດທໍລະຍົດ, ຜູ້ໃດບໍ່ຊື່ສັດ, ຜູ້ໃດບໍ່ສຸດຈະລິດ. ນີ້ ດັ່ງນັ້ນ ການປ່ຽນແປງໃນປະເທດລາວນັ້ນ ໃກ້ມາເຖິງແລ້ວ ພີ່ນ້ອງເອີຍ. ລູກຫຼານລາວໃນປະເທດບໍ່ຕ້ອງໄດ້ເຮັດຫຍັງ, ໄມ່ຕ້ອງທຳອະໄລມາກມາຍ, ບໍ່ຕ້ອງເຮັດຫຍັງມາກມາຍ, ບໍ່ຕ້ອງເຮັດຫຍັງຫຼາຍ, ພຽງແຕ່ວ່າຢູ່ນິ່ງໆ, ທຳຄວາມຊື່ສັດ, ທຳຄວາມສັດຊື່ບໍລິສຸດຕໍ່ຊາດຕໍ່ແຜ່ນດິນ, ປົກປັກຮັກສາບ້ານເຮືອນໃຜເຮືອນມັນ, ບ້ານໃຜບ້ານມັນ, ເມືອງໃຜເມືອງມັນ. ຢ່າໃຫ້ພວກເຈັກຈີນມາລຸກລານ. ຄັນເຈັກຈີນມາຂຸດຖ້ຳຂຸດຮູ ບໍ່ຍາກ, ເອົານ້ຳມັນຫາຍລົງ ແລ້ວກໍເຜົາຖິ້ມ. ລົດມັນມາຂຸດກໍເຜົາລົດມັນ. ຜົນປະໂຫຍດຂອງຈີນມາຂຸດຢູ່ໃສ ເຜົາຖິ້ມທີ່ນັ້ນ. ນີ້ຄືການຕໍ່ສູ້ອັນຊອບທຳ ພີ່ນ້ອງ. ການຕໍ່ສູ້ອັນຊອບທຳ, ຢ່າໃຫ້ມັນມາຂຸດຈົນວ່າບ້ານດິນລົ້ມລົງ. ແຂວງສະຫວັນນະເຂດ ແຜ່ນດິນລົ້ມລົງເບິດ, ມັນມາຂຸດເອົາເກືອກາລີ. ນີ້ ຕຽມສູ້ລົບ ພີ່ນ້ອງ. ບັ້ນລົບຂອງເຮົາຄືຫຍັງ? ຈັດການກັບຜົນປະໂຫຍດຂອງຈີນ, ເຜົາຖິ້ມໃຫ້ກ້ຽງ. ການເຜົາຖິ້ມ, ເຜົາຖິ້ມນີ້ລຽບນະ ງ່າຍ. ລົດມັນຈອດໄວ້ໃສ? ຈັດການ. ຜົນປະໂຫຍດຂອງຈີນຢູ່ໃສ? ຈັດການ. ຄົນຈີນຢູ່ໃສ? ໄລ່ມັນໜີ. ຄົນຈີນຢູ່ໃສ? ບໍ່ຕ້ອງໃຫ້ມັນມາໃກ້ຄອບຄົວ, ບໍ່ຕ້ອງມາໃຫ້ມັນເອົາຜູ້ຍິງລາວໄປບຳເລີເດັດຂາດ. ຄັນຜູ້ໃດມັນເອົາຜູ້ຍິງລາວໄປບຳເລີ ຕັດໂຄຍມັນ ພີ່ນ້ອງ, ຕັດໂຄຍຖິ້ມ. ມັນຈະຮູ້ຈັກ. ພວກເຈົ້າຄົນລາວ, ລູກຫຼານລາວ, ມີຫົວໃຈບໍ່? ຄັນບໍ່ມີຫົວໃຈກໍໄປເກີດເປັນລູກໝາ. ບໍ່ມີຫົວໃຈໄປເກີດເປັນລູກໝາ. ຄັນມີຫົວໃຈລະຟັງ ເທົ່ານັ້ນແຫຼະ ພວກເຈົ້າຊິດັບເຊື້ອດັບຊາດຄັ້ງນີ້ແຫຼະ. ບໍ່ແມ່ນເລື່ອງງ່າຍເດ້ ການລຸກລານນີ້ ການລຸກລານ ການແຊກແຊງນີ້ນະ ມັນເປັນອັນຕະລາຍທີ່ສຸດ ອັນຕະລາຍຮ້າຍກາດທີ່ສຸດ. ຄົນລາວເຮົາຢູ່ຊື່ໆ ເຂົາຫາເລື່ອງໃສ່ວ່າເຮົາເປັນປະຕິການ. ຄົນລາວເຮົາຢູ່ຊື່ໆ ເຂົາຫາເລື່ອງວ່າຄົນບໍ່ດີ. ເຮົາຢູ່ໃນບ້ານເຮົາ ຢູ່ໃນເມືອງເຮົາ ຖືກແກວຖືກເຈັກມາວ່າເຮົາເປັນຄົນບໍ່ດີ. ພວກເຈົ້າຄຶດຢູ່ຫວານີ້? ຄຶດຢູ່ຫວານີ້ນະ? ຄຶດໄດ້ຢູ່ຫວາ? ມີສະຕິປັນຍາຢູ່ບໍ່ ຫຼືບໍ່ມີ? ຄົນເປັນຄົນປຸ້ນ ຄົນເປັນຄົນຂາຍຊາດ ມັນວ່າເຮົາເປັນຄົນບໍ່ດີ. ເຮົາຢູ່ບ້ານເຮົາດີໆ ຢູ່ເຮືອນເຮົາດີໆ ຢູ່ໃນຄອບຄົວເຮົາດີໆ ມັນວ່າເຮົາເປັນຄົນບໍ່ດີ. ດັ່ງນັ້ນ ຜົນປະໂຫຍດເຈັກ ຜົນປະໂຫຍດແກວ ເຜົາຖິ້ມ ຈົບ. ເຜົາຖິ້ມແລ້ວຈົບ ບໍ່ຕ້ອງຄຶດຢ່າງອື່ນ. ດຽວນີ້ເຈົ້າຊິບໍ່ໄດ້ເກັບລະເຫັດລະໂງກກໍໄດ້ ເຂົາຊິເອົາເປັນຂອງເຂົາເບິດ. ດິນບ່ອນໃດກໍເປັນຂອງເຂົາເບິດ. ດຽວນີ້ຜູ້ຍິງລາວນີ້ຊອບຫຼາຍ ໄດ້ເປັນລູກໃພ້ຈີນ ໂອ້ຍ ເຫີກັນຂະໜາດ. ຂ້າພະເຈົ້າກໍເສຍໃຈນຳເດີ. ເສຍໃຈນຳ. ສາວລາວຫາກິນນຳຈີນ ແມ່ນແລ້ວ ມັນບໍ່ມີບ່ອນຫາກິນເດ້ ມັນກໍໝົດແຫຼະ. ຫາກິນເງິນຢວນ ເຈ້ຍກະດາດຂອງຢວນມັນແຜ່ອອກມາ ເຈົ້າກໍຫາກິນນຳມັນ. ບາງຄົນໄດ້ເປັນໂສເພນີນຳຈີນ ກໍມາອວດໂມ້ ມາໂຄສະນາຊວນເຊື່ອ. ພວກເຈົ້າເຮັດຕໍ່ໄປ ເຮັດຕໍ່ໄປເດີ ດື້ຕໍ່ໄປ ດ້ານຕໍ່ໄປ ແລ້ວພວກເຈົ້າຈະຈ່າຍ. ດຽວນີ້ຂ້າພະເຈົ້າເຫັນຄົນລາວຖືກທໍລະມານ ຖືກຕີຢູ່ໃນຈີນ. ຄອບຄົວດຽວເອົາໄປນອນນຳຜູ້ຍິງຄົນດຽວ ນອນນຳເບິດຄອບຄົວກໍມີ ຂ້າພະເຈົ້າເຫັນນະ. ອັນນີ້ໂຊຊຽວເມເດຍຂອງຈີນມັນອອກຂ່າວເດີ. ຄົນລາວໄປນີ້ມັນເຕະມັນຕີຄືໝູຄືໝາ ລັດຖະບານລາວປາກບໍ່ໄດ້ ເກັ່ງຢ່າງອື່ນ ແຕ່ກັບຈີນລະມັນງຽບປານໝາ ເພາະມັນເປັນໜີ້ເຂົາ. ບັກສົມສະຫວາດ ເລັ່ງສະຫວັດ ມຶງຕາຍຕົກນະລົກໝົກໄໝ້ ມຶງຢ່າໄດ້ຜຸດ ມຶງຢ່າໄດ້ເກີດ ໃຫ້ມຶງຕາຍດັບ ມຶງຕາຍວາຍ ມຶງຕາຍວອດ ບັກສົມສະຫວາດ ເລັ່ງສະຫວັດ. ຫຼານມັນກໍມາຢູ່ນີ້ ຫຼານບັກສົມສະຫວາດ ເລັ່ງສະຫວັດ ລູກຫຼານມັນມາຢູ່ນີ້ ມາຮຽນແລ້ວບໍ່ເມືອ. ໃຫ້ຄຶດເອົາ. ມັນມາຮຽນຢູ່ນີ້ ແຕ່ກ່ອນມັນມາຢູ່ນຳເຖົ້າຄຳຫຼ້າທ້າວຢູ່ນີ້ນະ ລູກຫຼານສົມສະຫວາດ ເລັ່ງສະຫວັດ ຂ້າພະເຈົ້າຮູ້. ເຫັນບໍ່ລະ? ແຕ່ຕາຍແລ້ວລະ ຄຳຫຼ້າທ້າວກໍໄດ້. ຟັງເອົາ ພວກເຈົ້າຄົນລາວ ພວກເຈົ້າບໍ່ມີຫົວໃຈ ບໍ່ມີຫົວໃຈກໍຊ່ວຍບໍ່ໄດ້ ຄົນລາວບໍ່ມີຫົວໃຈ. ປານນັ້ນຕໍ່ຕ້ານຈັກກະພັດ ຕໍ່ຕ້ານພວກອາເມລິກາຊິມາແຊກແຊງ ອາເມລິກາເຂົາຊິມາແຊກແຊງຫຍັງເຈົ້າ? ເຂົາຊິມາເອົາຫຍັງເຈົ້າ? ອາເມລິກາມີແຕ່ມາໃຫ້ ອາເມລິກາບໍ່ໄດ້ມາເອົາຫຍັງ. ອາເມລິກາສ້າງໂຮງຮຽນ ສ້າງໂຮງໝໍ ສ້າງຖະໜົນຫົນທາງ ຂຸດນ້ຳສ້າງ ຂຸດນ້ຳບໍ່ ກໍ່ສາລາ ຄົນອາເມລິກາເຂົາບໍ່ໄດ້ມາເອົາເດ້. ອາເມລິກາບໍ່ເຄີຍເອົາຫຍັງລາວຈັກດີ້ພີ່ນ້ອງ ມີແຕ່ແກວກັບເຈັກ ມາເອົາຂອງລາວ ມາປຸ້ນລາວ ເປັນແກວກັບເຈັກ ພວກໂຈນ 500 ພີ່ນ້ອງເອີຍ. ອາເມລິກາມີແຕ່ເອົາມາໃຫ້ ໂຮງໝໍໂອບີ ໂຮງໝໍມະໂຫສົດ ແມ່ນອາເມລິກາເບິດ. ສາຍທາງເລກທີ 13 ກໍແມ່ນອາເມລິກາສ້າງໃຫ້ເດີ ພວກເຈົ້າເດີ. ພວກເຈົ້າຢ່າຊິປາກໃຫຍ່. ອາເມລິກາມາຢູ່ເມືອງໄທ ເສັ້ນທາງສາຍເອເຊຍກໍແມ່ນອາເມລິກາສ້າງໃຫ້ ໜອງຄາຍ ກຸງເທບກໍແມ່ນອາເມລິກາສ້າງໃຫ້. ພວກເຈົ້າຢ່າເວົ້າຫຼາຍເລື່ອງເດີ. ພວກເຈົ້າບໍ່ຮູ້ຈັກຄວາມຈິງ ພວກເຈົ້າຢ່າເວົ້າເດີ. ອາເມລິກາໄປໃສມີແຕ່ເອົາມາໃຫ້ ເຂົາບໍ່ໄດ້ໄປເອົາ. ແລ້ວຂໍຖາມພວກເຈົ້າແດ່ ຖາມພວກເຈົ້າແດ່ ອາເມລິກາໄປຕັດເອົາໄມ້ໃນລາວ ພວກເຈົ້າເຫັນບໍ່? ອາເມລິກາໄປຂຸດເອົາບໍ່ແຮ່ໃນລາວ ພວກເຈົ້າເຫັນບໍ່? ບໍ່ແມ່ນຈີນກັບແກວບໍ່ມາເອົາ? ບໍ່ແມ່ນຣັດເຊຍບໍ່ມາເອົາ? ຣັດເຊຍເອົາບໍ່ພໍຈັກເທື່ອ. ອາເມລິກາມາເອົາເງິນ ເອົາຢາປົວພະຍາດມາໃຫ້ແມ່ນບໍ່ລະ? ເອົາວັກຊີນມາໃຫ້ແມ່ນບໍ່ລະ? ນີ້ແຫຼະ ໂປໂລໂກວ່າຈັ່ງໃດ? Facebook and YouTube so they can curse at US ແມ່ນເບິດແຫຼະ. ອາເມລິກາໃຫ້ເບິດທຸກຢ່າງຫັ້ນແຫຼະ. ພວກເຈົ້າຕາສະຫວ່າງຄູ່ມື້ນີ້ກໍຍ້ອນອາເມລິກາລະເຮັດ. ເຄື່ອງມືອາເມລິກາເບິດ, Google ເບິດແຫຼະ. ເຈົ້າຕ້ອງຮູ້ຈັກເດີ. ລຸງໄດ້ປາກໄດ້ເວົ້ານີ້ກໍຍ້ອນຫຍັງ? ກໍຍ້ອນອາເມລິການີ້ແຫຼະ. ຄັນອາເມລິກາມັນບໍ່ໃຫ້ ມັນປິດໄວ້ຄືແຕ່ກ່ອນ ອິນເຕີເນັດມັນກໍບໍ່ໃຫ້. ແຕ່ກ່ອນມັນໃຊ້ມາ ມັນກໍມີອິນເຕີເນັດ ແຕ່ມັນບໍ່ໃຫ້ໃດ໋. ມັນເອົາໃຊ້ແຕ່ໃນຍົນ ໃຊ້ແຕ່ໃນນ້ຳ ມັນບໍ່ໃຫ້ໃດ໋. ທີ່ຈິງອິນເຕີເນັດມີແຕ່ດົນ ແຕ່ມັນບໍ່ແຮງສະໄໝກ່ອນ. ຂ້າພະເຈົ້າຈຳໄດ້ 1989 ຂ້າພະເຈົ້າໄປຊື້ຄອມພິວເຕີ 1,800 ໂດລາເຄື່ອງໜຶ່ງ. ຕອນນັ້ນ Pentium 2 Pentium 1 Pentium 2 Pentium 3 Pentium 4 Pentium ຂ້າພະເຈົ້າຊື້ຄອມພິວເຕີໃຫ້ລູກຊາຍ 3,000 ກວ່າໂດລາ ລູກຊາຍຂ້າພະເຈົ້າ ຂ້າພະເຈົ້າຊື້ໃຫ້ ລົງທຶນ. ຕອນນັ້ນຍັງຮຽນຢູ່ ປ.6 ຍັງຮຽນຢູ່ ປ.6 ກໍບໍ່ໄດ້ເສຍໃຈເລີຍ. ຊື້ຄອມພິວເຕີໃຫ້ ກາຍເປັນຫົວໜ້າເທັກໂນໂລຢີດຽວນີ້ ເກັ່ງເລື່ອງໄອທີ ເກັ່ງເລື່ອງເທັກໂນໂລຢີ ເກັ່ງເລື່ອງເອໄອ ເຫັນບໍ່? ບໍ່ເສຍໃຈ ບໍ່ເສຍໃຈໃນການລົງທຶນໃຫ້ ນີ້ ພີ່ນ້ອງ ນີ້ແຫຼະ ຄອມພິວເຕີຊື້ໃຫ້ໂນເທອິດ ມ້າງເອງ ເຮັດເອງ ປັບເອງ ເອົານັ້ນມາໃສ່ ເອົານີ້ມາໃສ່ ເຮັດເອງໄປໝົດ ເຫັນບໍ່? ນີ້ຄືບໍ່ໄດ້ເສຍໃຈ. ໃນຕອນນັ້ນຂ້າພະເຈົ້າກໍໄດ້ມີຄວາມຮູ້ໄປດ້ວຍ. ຂ້າພະເຈົ້າກໍຮຽນຕັ້ງແຕ່ 1989 ນັ້ນແຫຼະ ຄອມພິວເຕີນີ້. ແຕ່ກ່ອນເຫັນຄອມພິວເຕີນີ້ກໍຢ້ານມັນເພ ແລະຂ້າພະເຈົ້າກໍຮຽນໃຊ້ຄອມພິວເຕີມາແຕ່ພຸ້ນ ແມ່ນບໍ່? ແລ້ວເສຍປຽບບໍ່? ຄົນຢູ່ບ້ານນອກບ້ານນາພຸ້ນ ຢູ່ເຊບັ້ງໄຟພຸ້ນ ແຕ່ມາໃຊ້ເອໄອເປັນ ມາໃຊ້ຄອມພິວເຕີເປັນ ມາເຮັດຫຍັງກໍເປັນ ມາແຕ່ງເພງກໍໄດ້ ເຖິງວ່າບໍ່ເກັ່ງກໍໄດ້ ຖືວ່າໄດ້ ຖືວ່າບໍ່ຕົກສໍ້ແມ່ນບໍ່? ໂອເຄບໍ່? ເຫັນບໍ່? ນີ້ແຫຼະ ມາກ ຊັກເກີເບີກ ບອກ ນີ້ແຫຼະ ເອລອນ ມັສ ບອກ ເຂົາເກັ່ງເບິດເດ້ ເລື່ອງນີ້. ເອົາລະພີ່ນ້ອງ ມາຮອດນີ້ຂໍຈົບໂຈະໄວ້ກ່ອນ. ຕັ້ງໃຈຟັງເດີ ເອົາໄປຄິດພິຈາລະນາທຸກຂັ້ນຕອນ ວ່າໂຈນພວກນີ້ປຸ້ນຊາດ ຂາຍຊາດ ທຳລາຍຊາດ ແຕ່ມັນໃສ່ຮ້າຍປ້າຍສີຄົນອື່ນ. ຄົນຊົ່ວຄົນເລວແມ່ນພວກບັກທອງລຸນ ບັກສອນໄຊ ລັດຖະບານໂຈນ ພັກລັດໂຈນພວກນີ້ປຸ້ນຊາດ ມາແລ້ວມັນໃສ່ຄວາມຄົນອື່ນ. ມັນໃສ່ຄວາມຄົນອື່ນ ມັນບອກຄົນອື່ນຂາຍຊາດ. ແລ້ວພວກເຈົ້າເຊື່ອບໍ່? ລູກຫຼານເກີດໃໝ່ໃຫຍ່ລຸນນີ້ນະ ມີບາງຄົນຍັງເຊື່ອຢູ່ໃດ໋ ຍັງຕາມືດ ຍັງຕາບອດ ຍັງຫູໜວກຢູ່ໃດ໋ ຍັງພູມໃຈອີກໃດ໋ ໃນການເປັນຜະເດັດການນີ້ໃດ໋. ແຕ່ວ່າລຸງຂໍຝາກໄວ້ເປັນຄະຕິເຕືອນໃຈ ເອົາໄປສຶກສາ ບໍ່ໄດ້ເສຍຫຍັງເດີ. ອຳລາພາຈາກເທົ່ານີ້ ພົບກັນໃໝ່ໃນມື້ອື່ນ ພີ່ນ້ອງ. ມື້ນີ້ວັນເສົາ ມື້ອື່ນວັນອາທິດ. ອັນນັ້ນ ມີພີ່ນ້ອງມາຢາມ ກໍຊິໄປຢາມພີ່ນ້ອງກ່ອນເດີ ມື້ອື່ນ. ມື້ນີ້ເຂົາເຈົ້າຄາ ມື້ນີ້ ມື້ອື່ນ ພີ່ນ້ອງມາຈາກອາເມລິກາ ພີ່ນ້ອງບ້ານດຽວກັນ. ໄປຢາມເພິ່ນກ່ອນ ເພິ່ນເປັນດັອກເຕີຢູ່ອາເມລິກາໄດ໋ ພີ່ນ້ອງຂ້າພະເຈົ້ານີ້ນະ. ມີຄວາມຮູ້ຄວາມຫຼັກໄດ໋ ໄດ້ເປັນດັອກເຕີນິວເຄລຍໄດ໋. ໄປຢາມເພິ່ນກ່ອນ ຫຼັກລູກຫຼານນີ້ແຫຼະ ຊິຫາມື້ໂອກາດໄປຢາມເພິ່ນກ່ອນ ເພິ່ນມາຢາມເຮົາ ໄປຢາມເພິ່ນເດີ. ລາຕີສະຫວັດ Bonne nuit, good night, bye bye, see you tomorrow, merci, thank you, au revoir. ຟັງເພງຕໍ່ກໍໄດ້ເດີ ແຕ່ວ່າເພງທີ່ລຸງແຕ່ງ ລຸງບໍ່ໄດ້ສູ່ເອົາເຂົ້າ ບໍ່ມີເວລາເດີ. ຈະເປີດແຕ່ເພງເກົ່າຢູ່ໃນນີ້ ແຕ່ວ່າຄັນຢາກຟັງກໍໄປເບິ່ງຕໍ່ແຕ່ລະຄລິບ ຄືເຫັນນັ້ນແຫຼະເດີ. ເອົາ.